ທຸກມື້ນີ້ກາຍເປັນຄົນບໍ່ມີອະນາຄົດໄປແລ້ວ. ໃຊ້ຊີວິດແບບວັນຕໍ່ວັນ, ຝຶກບໍ່ໃຫ້ໃຈມັນໄປຄາດຫວັງກັບຫຍັງທັງໝົດ. ໄດ້ກໍເອົາ, ບໍ່ໄດ້ກໍບໍ່ເປັນຫຍັງ. ບໍ່ຄ່ອຍຢາກໄປຄິດເລື່ອງຂອງໃຜ, ເອົາແຕ່ເລື່ອງຕົວເອງ. ປະຄອງຕົວເອງໃຫ້ສຸຂະພາບແຂງແຮງ, ບໍ່ມີໂລກໄພໄຂ້ເຈັບນີ້ກໍສຸດຍອດແລ້ວ. ບໍ່ເຮັດຊີວິດໃຫ້ມີຮອຍຮົ່ວທີ່ຕ້ອງມາທຸກໃຈໃນພາຍຫຼັງ. ລະມັດລະວັງຕົວເອງເພື່ອບໍ່ໃຫ້ສ້າງເລື່ອງເດືອດຮ້ອນທີ່ຈະເຂົ້າມາເປັນຄວາມທຸກໃຈໃນອະນາຄົດ. ອັນໃດທີ່ວ່າດີຕໍ່ຕົວເອງ, ເຮັດແລະມີຄວາມສຸກ, ບໍ່ເດືອດຮ້ອນຄົນອື່ນນຳ, ເຮັດໄປເລີຍ, ບໍ່ຕ້ອງຄິດຫຍັງຫຼາຍ. ພື້ນຖານເປັນຄົນທີ່ກ້າເຮັດ, ກ້າຕັດສິນໃຈອີ່ຫຍັງໄວ, ຊັ່ງຊາວ່າສິ່ງນີ້ດີ, ກ້າຕັດສິນໃຈລົງມືທຳທັນທີ ໂດຍທີ່ບໍ່ຄິດຫຍັງຫຼາຍ. ເພາະສະນັ້ນຈຶ່ງບໍ່ແປກໃຈວ່າຊີວິດມີການປ່ຽນແປງຕະຫຼອດ. ເພາະບໍ່ມັກການເປັນແບບເດີມ, ການມີນິໄສເດີມໆ, ບໍ່ມັກທີ່ຈະມີສິ່ງແວດລ້ອມແບບເດີມໆ. ການປ່ຽນແປງທັດສະນະຄະຕິກໍສຳຄັນ, ເປັນການປັບວິທີຄິດໃຫ້ເຮົາເອງບໍ່ເປັນທຸກ. ສະສົມໄປເຮັດຫຍັງເນາະຄວາມທຸກ? ບໍ່ໄດ້ມີຫຍັງດີກັບໂຕເຮົາເລີຍ. ສ່ວນໃຫຍ່ກໍທຸກເພາະຄວາມຄິດນີ້ລະ, ບໍ່ໄດ້ມີຜູ້ໃດເຮັດໃສ່, ທຸກເພາະຄິດລົບ. ເພາະສະນັ້ນທັດສະນະຄະຕິສຳຄັນທີ່ສຸດ. ຄິດໃຫ້ຕົວເອງມີຄວາມສຸກ, ໃຫ້ໃຈເບົາ, ຄິດໄປໂລດ. ເວລາຊີວິດເຮົາເຈີບັນຫານີ້ນະ, ເຮົາຈະມັກຄິດວ່າເປັນຫຍັງເຮົາຄືໂຊກຮ້າຍ, ຄິດແບບນີ້ເປັນທຸກນະ. ລອງກັບມາທົບທວນຕົວເອງວ່າ ໂອ້ ວິບາກກຳໃດນໍຈຶ່ງເຮັດໃຫ້ເຮົາມາເຈີເລື່ອງພວກນີ້? ເຮົານີ້ໄປເຮັດເຂົາມາ, ໃຊ້ໆກຳໄປ, ຈາກໜັກຈະໄດ້ເປັນເບົາ, ແລະກະສອນຕົວເອງວ່າເຮົາຊິບໍ່ໄປເຮັດອີກ. ດຽວວິບາກກຳມາໃຫ້ຜົນແບບນີ້ອີກ. ຂອງເກົ່າເຮັດມາກະຫຼາຍແລ້ວ, ຈັກມັນຊິມາສົ່ງຜົນອີກມື້ໃດ. ຢ່າໄປເຮັດຂອງໃໝ່ອີກເລີຍ. ເວລາກຳມັນນຳທັນນີ້ ມັນເອົາດອກເບ້ຍເຮົາສະເໝີ, ບໍ່ຄຸ້ມຄ່າດອກ. ຕັ້ງຕົນຕັ້ງໂຕເຮັດຊີວິດຕົວເອງໃຫ້ມີຄວາມສຸກ, ພັດທະນາຈິດໃຈຕົວເອງໃຫ້ດີ. ອັນໃດເປັນບຸນກະເຮັດໄປເລື້ອຍໆ, ເຮັດບຸນໄປນຳ, ຮັກສາໃຈໄປນຳ, ທຸລະກິດການງານເຮົາກະຊິດີຂຶ້ນເອງ. ຄັນເອົາແຕ່ຫາເງິນ, ບຸນບໍ່ເຮັດ, ໃຈບໍ່ປ່ອຍວາງ, ເຮົາເປັນທຸກໄດ້ນະ. ມັນຊິເຮັດໃຫ້ເຮົາຫາເງິນຍາກຂຶ້ນ. ທຸລະກິດກັບຈິດໃຈນີ້ເຂົ້າໄປຄູ່ກັນ. ຮັກສາໃຈໃຫ້ຜ່ອງໃສ, ເຮັດຊີວິດໃຫ້ເບີກບານ, ຄິດໃຫ້ໜ້ອຍ, ລົງມືທຳໃຫ້ຫຼາຍ.